ມາ ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ພໍດີທາງສະຫຼາກະ ເຫັນຢູ່ລົດຊາເລັ້ງກີ້ ແຕ່ວ່າກະແຈລົດເຂົາຫັກເນາະ ສະຫຼາກຢືມລົດເຂົາຂີ່ ມັນບີກະແຕກ ກະແຈລົດກະຫັກຄາ ກະແຈເຫ່ຍ ແລ່ນກັບໄປເອົາກະແຈບັກໄກອີກ ຈອດລົດປະໄວ້ກະອີ່ຫຼ້າ ເພິ່ນເຮັດສຽງລົດແອນ ແອນ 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 ເພິ່ນວ່າເດ້. ສະບາຍດີເດີແມ່ເດີ. ເປັນຈັ່ງໃດແມ່? ເຈັບພາຍໃນທ້ອງ ເດ້ ນັ່ງແບບນີ້ແຫຼະ ພໍ່ແມ່ພີ່ນ້ອງ ນັ່ງໃນລອກະເນາະ. ສະບາຍດີນ້ຳຝົນ. ເຈົ້າຄໍກະລະບູນ ພໍດີສະຫຼາກະໂອນເງິນມາໃຫ້ທາງນ້ຳຝົນເມື່ອວານນີ້ເນາະ ລ້ານປາຍ ພໍໄດ້ໃຫ້ແມ່ມາຫາໝໍກ່ອນ ເພາະວ່າເປັນເງິນຂອງອ້າຍໃຈດີກັບໝູ່ເພິ່ນ ເພິ່ນຝາກມາໃຫ້ຈຳນວນ 100 ພໍ່ແມ່ພີ່ນ້ອງເອີຍ. ໂດຍ ທາງສະຫຼາກະຊິເອົາມາມອບໃຫ້ແມ່ຕື່ມອີກ ແຕ່ວ່າຊິເປັນເງິນໂອນເດີ ເພາະວ່າເງິນຢູ່ໃນບັນຊີ ພໍ່ແມ່ພີ່ນ້ອງເອີຍ. ໂດຍເນາະ ແລ້ວກະສະຫຼາກະຊິແປງລົດໃຫ້ເຂົາເຈົ້ານຳ ພໍ່ແມ່ພີ່ນ້ອງເອີຍ. ເຮົາກະຂອບບຸນຂອບຄຸນອ້າຍຫຼາຍໆເດີ ທີ່ວ່າໄດ້ຊົດຊ່ອຍຄອບຄົວສະຫຼາ. ໂອ້ຍ ຈະແມ່ນໜ້າຕາຄືແທ້. ໂອ້ຍ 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 ສະບາຍດີລູກ. ໂອ້ ເຟະ ເຟະ ເອົ້າ ເຮົາບໍ່ເຫັນເດ້ທາງຫຼັງນີ້ຮະ. ນີ້ ກິນເຂົ້າໄດ້ຢູ່ບໍ່ແມ່? ອັນເພິ່ນໃຫ້ໃສ່ຢາເທື່ອລະເທົ່າໃດແມ່? ອັນນີ້ 3 ແສນເທົ່າໃດລູກ? 3 ແສນ. ຍັງມື້ແລງອີກກະ 3 ແສນປາຍ. 3 ແສນ 25 ມື້ລະ 7 ແສນ. ພໍ່ແມ່ພີ່ນ້ອງເອີຍ ນີ້ແຫຼະ ໃສ່ເຊົ້າແລງ ມາໃສ່ເຊົ້າ ຕອນເຊົ້ານີ້ ມື້ກີ້ນີ້ໃສ່ແລ້ວເນາະ ຍັງມື້ແລງອີກ. ຈັກມື້ເພິ່ນວ່າ? ຈົນກວ່າລຳໄສ້ລາວມັນຊິປົກກະຕິ. ເພາະວ່າເພິ່ນຢາກປົວລຳໄສ້. ມື້ລະ 7 ແສນ 7 ແສນ ຕາຍ ຫາເງິນໃຊ້ບັດນີ້ຫາ. ຂຶ້ນໃຫ້ມັນ. ໂອ້ ຢ່າມາດົມກົ້ນຂ້ອຍ. ມາແລ້ວ ມາດົມກົ້ນ. ໂອ້ ເບິ່ງ ສະບາຍດີລຸງປ້າແລ້ວລູກ. ເສື້ອນະ ອີ່ຫຼ້າ ໂຮງຮຽນຊິເປີດແລ້ວລູກ. ແມ່ນ ຍັງອີກ 4 ມື້ 4 ມື້ ເຄື່ອງນັ່ງຮຽນກໍບໍ່ທັນມີ ພັດເງິນທີ່ອ້າຍເພິ່ນຝາກມາໃຫ້ກໍຕ້ອງໄດ້ຮັກສາແມ່ເນາະ. ສົງໄສຊິໄດ້ອອກໂຮງຮຽນບໍ່ຈັກເດ້. ເງິນໃຜນະ? ເອົ້າ ເສື້ອນັກຮຽນຫຍັງກໍບໍ່ມີເນາະ ບໍ່ແມ່ນໂຕສ່ຳເກົ່າເຮີ້ຍເນາະ ໂຕບັກໃຫຍ່ເນາະ. ແຮງໃຫຍ່ກວ່າເກົ່າພຸ້ນ. ພຸ້ນ ລວຍ ໃສ່ສົ່ງເນາະ ເຈົ້າບໍ່ຈື່ລູກຕົວເອງພຸ້ນພີ່ນ້ອງ ໃສ່ເສື້ອແຂນເຂີນຈັກເດິກຢູ່ເນາະ ສົ່ງເອີຍ ລວຍ ພຸ້ນ ພໍເດີລູກ ຢ່າກິນຫຼາຍເດີລູກເດີ ຈັກໜ້ອຍຊິຕຸ້ຍຄືຝົນພໍແຮງອີກແລ້ວ. ເຂົ້າມາ ເຂົ້າມາ ແດດແລ້ວ ແດດແລ້ວແມ່ເອີຍ ແດດໄລ່ ໄປເມືອປະຊະ. ແດດແລ້ວ ແດດໄລ່ເລີຍເດ້ນີ້ ຢາດີກະເພາະ ດູດເລ່ນນ້ຳມັນ ໄປຊື້ເອົາຢູ່ພຸ້ນກໍໄດ້ ບໍ່ມີກະລຸງ. ໂອ້ຍ ມັນແດດຈັງ ແຂນກະຈິບລົງມາດູນ. ແມ່ກິນບໍ່ແມ່ ນົມປ່ຽວຫະ? ເຮົາໝົດເງິນແລ້ວໄດ໋ແມ່. ກິນນຳເຮົາ ກະເປົາເງິນບໍ່ມີເງິນບໍ່ຄືໃຜວະ? ເຮົາຍັງບໍ່ໄດ້ກິນ. ໄປນຳຂ້ອຍບໍ່? ແລ້ວກໍເອື້ອຍນ້ອງເພິ່ນກໍໂອນເງິນມາໃຫ້ກັນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍບໍ່ມີ ເພິ່ນກໍເຈັບໂຊເນາະ ທັງແມ່ຕູ້ກໍເຈັບໂຊ ທັງຜູ້ກໍ ເພິ່ນກໍຢາກຊົດຊ່ອຍເຂົ້າມາ ກໍຈັກຊິເຮັດແນວໃດ ພໍ່ແມ່ພີ່ນ້ອງເອີຍ. ເພິ່ນເຫັນຄວາມນີ້ແຫຼະ ລຳບາກນີ້ແຫຼະ ເພິ່ນຈຶ່ງເມດຕາ. ທາງອ້າຍກໍບໍ່ຄ່ອຍມີ ທາງອ້າຍເພິ່ນກໍ ແຕ່ວ່າຍາດພີ່ນ້ອງເພິ່ນກໍທຸກຍາກຄືກັນ ຂາດເຂີນຄືກັນ ແຕ່ວ່າເພິ່ນຢາກຊົດຊ່ອຍ ເພິ່ນຢາກຊ່ອຍ ຊ່ອຍດ້ວຍໃຈຫັ້ນນະ. ເພິ່ນເຫັນທາງແມ່ເພິ່ນບໍ່ສະບາຍ ກິນເຂົ້າບໍ່ໄດ້ ກິນນ້ຳກໍທັງຍາກເລີຍນະ. ຢ່າງໜ້ອຍກໍເດ້ ນົມໃຫ້ນ້ຳຝົນນີ້ແຫຼະ ພາແມ່ໄປຫາໝໍ ພໍ່ແມ່ພີ່ນ້ອງ. ຫາກໍອອກມາແຕ່ອັນນີ້ແຫຼະ ໂຮງໝໍນີ້ແຫຼະ ມື້ກີ້ນີ້ຫາ. ແລ້ວກໍໄດ້ຖ່າຍຄລິບຢູ່ບໍ່ລູກ? ຖ່າຍແລ້ວ ຖ່າຍແດ່ເດີ. ກໍອາໄສເຈົ້າແຫຼະໄດ້ຖ່າຍ ບາງເທື່ອແມ່ບໍ່ໄດ້ອັນນີ້ກໍຈະຖ່າຍ. ຜູ້ຕິດຕາມ ບໍ່ຕ້ອງຢ້ານດອກ ແມ່ຊິເອົາເງິນໄປກິນຜູ້ດຽວລູກເອີຍ ກິນນຳກັນນັ້ນແຫຼະ. ແຕ່ເງິນເດືອນຍັງບໍ່ໄດ້ 3-4 ເດືອນ ບໍ່ເຫັນຕິ. ເອົາກະທຽມ ໄປ ຮ້ອນແດດໄປຊະປະ ຂີ່ນຳໜ້າເລີຍ. ໄປຮົ່ມ ໄປຮົ່ມກໍໄດ້ປະ ຊິໄດ້ແປງລົດໃຫ້ເຂົາເຈົ້າອີກນີ້ຮະ. ກະແຈຫັກນີ້ເດ້ ຫັກຄາເລີຍ. ມື້ລະ 7 ແສນ ພີ່ນ້ອງເອີຍ. ໂອ້ໂຕ ຫຼັງຈາກໃສ່ຢາມາແລ້ວເປັນຈັ່ງໃດແມ່? ໂອ້ຍ ຍັງ ເອົາຕີນສົ່ງນີ້ເດີລູກເດີ ເອົາ ໄປໃສ່ຈົນມັນດີ ຈົນມັນອັນນັ້ນ ມື້ລະ ບໍ່ແມ່ນມື້ລະ ແມ່ນແຫຼະ ມື້ລະ 700,000 ເນາະ ຕອນເຊົ້າ 300,000 ປາຍ ຕອນແລງ 300,000 ປາຍ ໃສ່ຢາປົວກະເພາະລຳໄສ້ ເປັນໄງລູກ? ຍັງຢູ່ ເຫຼັກແທງເພິ່ນ ແຮງຄືເລີຍພຸ້ນໜ້າຕາ ໂອ້ຍ ໂອ້ຍ ເອົາ ລືມເອົາກ້ອນເບກໄວ້ເລີຍ ໂອ້ຍ ແມງໝີ່ກະທຽວມາໃສ່ລົດ ຢ່າພາລູກ ຢ່າພາ ນ້ຳກິນ ກິນໄດ້ຢູ່ລູກ ຢ່າແຫຼະ ເປັນຈັ່ງໃດແມ່ ນັ່ງກັນມີແຕ່ພິງແບບນີ້ເລີຍເນາະ ບໍ່ມີໃຜມາຢ້ຽມຢາມບໍ່ແມ່? ບໍ່ຈັກເທື່ອ ໃຜກໍວຽກໃຜວຽກມັນເນາະ ຕ່າງຄົນກໍຕ່າງແບບ ພາລະໜ້າທີ່ໃຜມັນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ໃຜມີອັນວຽກຫຍັງທາງໃດກໍໄປ ໂອ້ ເງິນຂ້ອຍ 50,000 ມາກິນໝົດເລີຍ ບໍ່ຈົ່ງໃຫ້ຂ້ອຍເລີຍ ຊື້ນ້ຳກ້ອນກໍບໍ່ຈົ່ງ ເອົາໝາຍກ້ອນ ໃຫຍ່ມາກ ແມ່ ເພິ່ນວ່ານີ້ແຫຼະ ເຮົາວ່ານີ້ລົດເດ້ ລົດຊາເລັງເອື້ອຍຝົນ ບໍ່ແມ່ນເດ້ແມ່ເອີຍ ລົດໃຫຍ່ ເຈົ້າເອົາບໍ່ ຄົນລະ 10 ລ້ານນະບໍ່ ຄັນເພິ່ນຜູ້ໃດແພ້ລະເພິ່ນຈ່າຍເງິນໃຫ້ເດີ ເຮົາລະວ່າຈະເອົາເງິນໃຊ້ຈ່າຍໃຫ້ແມ່ ເຮົາໃຫຍ່ກ່ອນວ່າ ເວົ້າເປັນເດ້ ຂະໜົມເວຊະດອກ ຍົກສົມ ໝາກເຜັດ ລ້າງມືແລ້ວກະປະ ເປັນໄງລູກ ກິນເຂົ້າຍັງມື້ນີ້? ຂົ້ວໝູໃສ່ໜໍ່ໄມ້ ແມ່ເຖົ້າເມື່ອຍ ຢາກໄປກິນນ້ຳໄໝ? ເງິນໃຫ້ແມ່ຊິໂອນເຂົ້າບັນຊີເຈົ້າເດີ ເພາະວ່າເງິນຢູ່ໃນບັນຊີລູກ. ຂອບຄຸນນະຄະ ເອົາແມ່ ຂອບຄຸນ ຂອບຄຸນທາງອ້າຍເພິ່ນແມ່. ຂອບຄຸນຫຼາຍໆເດີ ທີ່ເພິ່ນຊ່ວຍເຫຼືອ ທີ່ສັກຢົງສັກຢາ ໃຫ້ຢູ່ດີມີແຮງ ສຸຂະພາບ ມານີ້ ມານີ້. ອີຫຼ້າ ນົບໄປ ນະ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສິ່ງຫຍັງ ສິ່ງຫຍັງ ປະສົບຄວາມສຳເລັດ ໜ້າທີ່ການງານການເງິນ ສາທຸ. ສົງໄສໄດ້ອອກໂຮງຮຽນໝົດສອງມື້ ອັນນີ້ກໍບໍ່ໄດ້ເຂົ້ານະວ່າ ອັນນັ້ນກໍບໍ່ໄດ້ເຂົ້ານະວ່າ ເຮັດຈັ່ງໃດ ມັນບໍ່ມີເນາະ ຈັກຊິຮັກສາອີ່ແມ່ນຳເນາະ ຊິຫາເງິນຊື້ເຂົ້າຊື້ນ້ຳອີກ. ເຄື່ອງນັກຮຽນ ເຄື່ອງນັກຮຽນກໍຊ້ຳວ່າໂຕລະແສນ ພໍແຮງເດ້ ແສນປາຍເລີຍລູກ ເບິ່ງເອົາແຫຼະລູກເດີ. ກໍມີແຕ່ຫັ້ນ ເຮັດນັ້ນເຮັດນີ້ ເຈົ້າກໍຖ່າຍຄລິບເອົາລູກເອີຍ ຖ່າຍຄັນຄລິບຍາວແລ້ວກໍບອກແມ່ ແມ່ຊິອັນນັ້ນໃຫ້ ຕັ້ງຄ່າເປັນສ້າງລາຍໄດ້ໄດ້ນະ. ຖ້າວ່າເປັນຄລິບຊັອດນະ ບໍ່ເປັນຫຍັງ ຖ້າວ່າເປັນຄລິບຍາວກໍບອກແມ່ ຖ່າຍຄລິບຍາວລົງໄປເອົາ ແມ່ຊ່ອງແມ່ຊິເອົາໃຫ້ເຈົ້າ ເອົາບັນຊີເຈົ້າເຂົ້າໄປແລ້ວກໍໃຫ້ມັນມາທຳລາຍຂອງແມ່ກ່ອນ. ແມ່ກໍເມື່ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ນະ ມີເຈົ້າບໍ່? ມີຊະນະ. ບໍ່ຢາກຂະໜົມ ກິນຂະໜົມລູກ ເພິ່ນບໍ່ກິນ ເຈົ້າໃຫ້ຖາມຫາເລີຍ. ອີກແລ້ວ ເຢ້ ຂຶ້ນ ປ.3 ແລ້ວ ປ.3 ຂຶ້ນກະເຮັດໄດ້ ສະຫຼຸບເຄື່ອງນັກຮຽນກໍບໍ່ມີ ບໍ່ມີຈັກຢ່າງເລີຍ ມີແຕ່ຫຍັງເກາະ ກະເປົາ. ເຢ້ ຊະນະອີກແລ້ວ ກະເປົາກະເຂົາໃຫ້ ເພິ່ນເອົາໃຫ້ໝົດນະ ທີ່ຜ່ານມາກໍລວຍ. ເອົາໃນໃສກະເປົາເພິ່ນເອົາໃຫ້. ໂອ້ຍ ຢ່າເຮັດປາກ ໂອ້ຍ ແມ່ເຖົ້າກໍຈະອົດຫົວບໍ່ໄດ້ ໄດ້ຫົວກັບນຳຫຼານເລີຍເນາະ. ເອົາ ຄ່ອຍໄປຄ່ອຍມາລູກ ດຽວແມ່ຊິໂອນເງິນເຂົ້າເດີ. ບາຍບາຍ. ຢ່າລືມເອົາເຂົ້າໄວ້ເດີລູກເດີ. ສະບາຍດີ. ສະບາຍດີເດີ ສະບາຍດີ. ສະບາຍດີ. ອ້າວ ຄົນຂະໜາດເຈົ້າເດີ ແພ້ ເພາະວ່າຢູ່ນຳ ນັ່ງດີໆ ເຈົ້ານັ່ງຫັ້ນ ເຈົ້າຊິຕົກ. ລົດແລະ ລົດສະຫຼາຍແລະ ເປັນຊາເລັງ ລົດຄັນນັ້ນກໍ ວ້າຍ ມັນຮັບນ້ຳໜັກບໍ່ໄດ້ເດ້ ພໍ່ແມ່ພີ່ນ້ອງ ແກ່ໜັກບໍ່ໄດ້ ໜັກຂ້າງກໍປານນັ້ນເລີຍ ຊິມາໜັກອັນເດີຄົນອີກ. ອ່ະ ເດີນທາງປອດໄພແມ່ເອີຍ ເຊົາໄວເດີແມ່ເດີ. ບາຍ ພີ່ນ້ອງ ຄລິບນີ້ສາວຫຼ້າກໍກາບຂໍໂທດຂໍອະໄພຫຼາຍໆເດີ ທີ່ວ່າບໍ່ໄດ້ເອົາເງິນສົດມອບໃຫ້ເນາະ ເພາະວ່າສາວຫຼ້າໂອນໃຫ້ນ້ຳຝົນມື້ວານນີ້ ສາວຫຼ້າບໍ່ໄດ້ເມືອເຮືອນເນາະ ສາວຫຼ້າເຮັດຫ້ອງນ້ຳໃຫ້ເຂົາເຈົ້າ ໂດຍເຂົາໄປຕັດໄມ້ແລ້ວກໍເຮັດອັນຫ້ອງນ້ຳ ແອ້ມຫ້ອງນ້ຳມຸງຄາ. ໂອ້ຍ ດູແສບຕາ ໄດ້ຂະໜົມຂອງປ້າ ແສບເດ້. ແມ່ ແມ່ ນ້ຳເຢັນເດ້ ຕັກໃສ່. ເອົາ ຂໍຕາ. ບາ ເງິນເຕັມກະດອກຢູ່ກະເປົາ. ເອົາ ໄປລູກ ພາແມ່ເຖົ້າເມືອຊະລູກ. ພໍດີເຈົ້າກໍເມືອບ້ານແມ່ໂອນເຂົ້າໄປແລ້ວ ເຈົ້າກໍໄປແບກຄົນເອົາເງິນອອກເລີຍໃຫ້ແມ່ເຖົ້າ. ພີ່ນ້ອງ ສາລາກໍຊິໄດ້ໂອນເງິນເຂົ້າໃຫ້ທາງແມ່ເພິ່ນ ໃຫ້ນ້ຳຝົນ ໂອນເງິນເຂົ້າບັນຊີນ້ຳຝົນ ແລ້ວໃຫ້ນ້ຳຝົນໄປເອົາໄວ້ໃຫ້ທາງແມ່ເນາະ ເພາະວ່າສາລາຈະໄປເຮັດວຽກຕໍ່ອີກ ພໍ່ແມ່ພີ່ນ້ອງ ໄປແປງລົດເຂົາອີກ. ໂອ້ໂຕ ຫຼາຍອັນຫຼາຍແນວ. ໂດຍເນາະ ຄລິບນີ້ກໍຕ້ອງຂອບບຸນຂອບຄຸນທັງອ້າຍເອື້ອຍ ອັນອ້າຍ ແລ້ວກໍມີອີກຜູ້ໜຶ່ງກໍເອື້ອຍນ້ອງເນາະ ເອື້ອຍນ້ອງກໍເປັນເງິນຈຳນວນ 1 ລ້ານປາຍເນາະ ແລ້ວກໍທາງອ້າຍເພິ່ນກໍຈຳນວນ 100 ດອນ ພໍ່ແມ່ພີ່ນ້ອງເອີຍ. ໂດຍ ສຳລັບຄລິບນີ້ກໍທາງສາລາກໍຂໍຂອບບຸນຂອບຄຸນທີ່ວ່າເມດຕາເບິ່ງແຍງຄອບຄົວສາລາ ເວລາທີ່ສາລາເຈີອຸປະສັກ ເຈີບັນຫາ ທາງອ້າຍ ແລ້ວກະເອື້ອຍ ທັງອ້າຍກັບຄອບຄົວເພິ່ນ ແລ້ວກະໝູ່ເພິ່ນເນາະ ທີ່ວ່າຍື່ນມືເຂົ້າມາທຸກຄັ້ງ ຈັ່ງທີ່ວ່າແມ່ນຢູ່ທາງເຮົາກະ ເພິ່ນກໍຊ່ອຍເຫຼືອມາແລ້ວ ເປັນຫຍັງຄືແບບວ່າມີແຕ່ຊ່ອຍຕະຫຼອດຫັ້ນນະ ທາງເຮົາກໍຕໍ່ຜູ້ດຽວ ພໍ່ແມ່ພີ່ນ້ອງເອີຍ. ແລະອີກຢ່າງກະ ເວລາທີ່ເຈີບັນຫາ ຫຼືວ່າອຸປະສັກອີ່ຫຍັງກະ ບາງສິ່ງບາງຢ່າງມັນກໍມີຕົ້ນປາຍສາເຫດເນາະ. ອ້າຍກໍຍັງກັບຄອບຄົວກັບໝູ່ກໍຍັງຍື່ນມືເຂົ້າມາຊ່ອຍ ຂອບຄຸນຂອບຄຸນຫຼາຍໆເດີອ້າຍເດີ. ບາງສິ່ງບາງຢ່າງເຮົາກໍເວົ້າກັບໃຜບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ເຮົາກໍຕ້ອງເກັບໄວ້ໃນໃຈ ເພາະວ່າເຮົາບໍ່ມີບ່ອນເພິ່ງພາ ບ່ອນທີ່ວ່າເປັນທີ່ພັກພິງ ຫຼືວ່າໃຫ້ຄຳແນະນຳ. ແລ້ວກໍຂອບຄຸນຂອບຄຸນເອື້ອຍນ້ອງກັບຄອບຄົວຫຼາຍໆເດີ ທີ່ວ່າຊົດຊ່ອຍເຂົ້າມາ ທີ່ວ່າບໍ່ມີກໍຍັງໄດ້ຫາສົ່ງມາໃຫ້ ຍ້ອນຄວາມທີ່ວ່າມີຄວາມສົງສານ ແລ້ວກໍຮັກແພງ ແລ້ວກໍທັງອ້າຍນຳ ແລ້ວກໍໝູ່ອ້າຍນຳເດີ ເດີ. ຄລິບນີ້ກໍຂໍຂອບຄຸນຂອບຄຸນຜູ້ໃຫຍ່ທັງສອງຄົນເນາະ ຄລິບລວມກັນເດີພໍ່ແມ່ພີ່ນ້ອງ. ຂອບຄຸນຂອບຄຸນທາງຄອບຄົວເອື້ອຍນ້ອງ ທີ່ຝາກເງິນມາຈຳນວນ 1 ລ້ານ 5 ແສນປາຍເນາະ ແລ້ວກະຂອບຄຸນຂອບຄຸນທາງອ້າຍກັບໝູ່ ຈຳນວນເງິນກັນ 100 ພໍ່ແມ່ພີ່ນ້ອງເອີຍ. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານການເງິນ ບໍ່ວ່າຊິໄປໃສມາໃສ ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ ຫຍິບຈັບຫຍັງກໍຂໍໃຫ້ເປັນເງິນເປັນຄຳເດີ ສາທຸ. ຄືຄົນເຮົາກໍມັນສຸດໆເລີຍເນາະພໍ່ແມ່ພີ່ນ້ອງ ທີ່ວ່າມັນກັ້ນນ້ຳຕາໄວ້ບໍ່ຢູ່ນະ ບໍ່ແມ່ນທີ່ວ່າເອົານ້ຳຕາມາອ້າງເດີ. ໃຜບໍ່ເຈີກັບຕົວເອງກໍບໍ່ຮູ້ດອກວ່າ ຄອບຄົວໃຫຍ່ ໂລກໄພກໍຫຼາຍ ເງິນຄຳກໍແຮງຫາຍາກ ລູກກໍບໍ່ຮູ້ວ່າຊິໄດ້ເຂົ້າໂຮງຮຽນຫຼືບໍ່ ພໍ່ແມ່ພີ່ນ້ອງເອີຍ. ເຂົ້າບໍ່ເຂົ້າກໍສຸດແລ້ວແຕ່ບຸນແຕ່ວາສະໜາຫັ້ນແຫຼະ. ເຮັດແນວໃດ ເຮົາມັນບໍ່ມີເນາະ ມີກໍພໍໄດ້ກິນແຕ່ລະມື້. ໂດຍຄລິບນີ້ກໍຂໍຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງ ໄວ້ພົບຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.